ປາດໂຕ ສະມາໂຕໃຫຍ່ແທ້ທຸກຄົນ. ປາດໂຕ ເຫັນອີກແລ້ວທຸກຄົນນີ້ ນີ້ ບ່ອນມັນຢູ່ທຸກຄົນ. ໂອ້ ອຶ່ງເທົ້າໄດ໋ນີ້ໄດ໋ ນີ້ ບັກໃຫຍ່ເລີຍທຸກຄົນ. ປາດໂຕ ຖ້າກວດເອົາກ່ອນ ຍັງຫຼາຍຄູ່ຢູ່. ໂອ້ ຄັກລະ ຄັກລະທຸກຄົນ ມັນສົນຢູ່ນະ ຍັງຢູ່ໃນແຄມນ້ຳພຸ້ນກໍຫຼາຍເດ້ທຸກຄົນ. ນີ້ໆ ເຫັນອີກແລ້ວທຸກຄົນ ນີ້ໆ ນີ້ ນີ້ ບໍ່ປະຫຼໍ່ເລີຍນີ້ ນີ້ ເປັນຄູ່ເລີຍ. ໃສຂອງເຈົ້າພັນຮຽງ ອັນນີ້ ໂອ້ ສະມາໄດ້ໜ້ອຍໜຶ່ງແທ້ນີ້ຮະ. ໂອ້ ຜູ້ດຽວ ເຈົ້າບໍ່ໄດ້ໃສ່ນຳບໍ່ພັນຕອມ? ຜູ້ດຽວໄດ໋ ຜູ້ດຽວ ເຮົາສອງຄົນ. ໂອ້ ເຮົາສອງຄົນ ຂ້ອຍໄດ້ຫຼາຍກວ່າພວກເຈົ້າ. ໂອ້ ສູ້ເພິ່ນບໍ່ໄດ້ເດ້. ໂອ້ ຊັ້ນເດ້ ຄືຊິວ່ານາຍພານເນາະ. ບາດແລ້ວກໍພໍດີຂຶ້ນສອບ ຂຶ້ນສອບ ຢາກໄປຫາລູກສາວເດ້. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມແລງໆນະ. ຕອນນີ້ເວລາກໍປະມານ 4 ໂມງ ຊິເຂົ້າ 5 ໂມງແລ້ວທຸກຄົນ 4 ໂມງ 48 ນາທີນະ. ບ່າວສັນຍາກໍຊິໄດ້ພາ FC ໄປຈັບອຶ່ງມື້ແລງທຸກຄົນ ເພາະວ່າຝົນຕົກແຕ່ມື້ເຊົ້ານີ້ນະ. ພັນຕ້ອມເພິ່ນວ່າກັບອີ່ພໍ່ວ່າຝົນຕົກແຕ່ມື້ເຊົ້ານີ້ແຮງໆທຸກຄົນ. ຕອນນີ້ອຶ່ງໂຄກ ຫຼືວ່າອຶ່ງປ່າກຳລັງຮ້ອງທຸກຄົນ ມັນລົງແລ້ວໃດ໋ ມັນລົງແຕ່ເວັນໆເລີຍທຸກຄົນ. ຕອນນີ້ 4 ໂມງປາຍນີ້ມັນຮ້ອງແລ້ວ ຕາເວັນພີ້ຍັງຢູ່ເທິງພີ້ ແຕ່ວ່າມັນຄຶ້ມທຸກຄົນ ມັນຄຶ້ມຝົນ. ຄັນວ່າຝົນຮ່ຳລົງອີກມື້ແລງນີ້ ອຸ້ຍ ອຶ່ງນີ້ຈັກບໍ່ໄດ້ຊິວ່າທຸກຄົນ ແຖວພູນີ້. ເວົ້າພື້ນກົບນີ້ ເຮົາເອົາໂບກໜຶ່ງນີ້ 20 ປາຍໂຕທຸກຄົນ ແບບໂບກນ້ອຍໆນີ້ນະ. ກົບກະຫຼາຍເດ້ແຖວນີ້ໃດ໋ ບໍ່ມີໃຜຈັບເລີຍ. ຮ້ອງຢູ່ນີ້ ຮ້ອງແຕ່ເວັນເລີຍ ອຶ່ງ ເຫັນບໍ່ທຸກຄົນ? ປາດໂທ້ ມື້ແລງນີ້ບ່າວສັນຍາຊິລົງມາຈັບແຖວນີ້ເລີຍທຸກຄົນ ບໍລິເວນນີ້ນະ ເລາະອ້ອມແອ້ມຖຽງນີ້ແຫຼະ. ອັນນັ້ນຈະເປັນພູມັນທຸກຄົນ ກັບພູອາເລົານະ. ຄັນວ່າເຮົາຂຶ້ນພູອາເລົານີ້ກັບພູມັນນີ້ ຂຶ້ນດ່ານນີ້ ໄປຫາຈັບກົບຢູ່ເທິງດ່ານພຸ້ນກໍຫຼາຍເດ້ທຸກຄົນເອີຍ ມີແຕ່ກົບ. ປາດໂທ້ ສຽງອຶ່ງຮ້ອງຟັງທຸກຄົນ ຫຶ່ນໆເລີຍ. ແຖວນີ້ກໍຮ້ອງບໍ່ຈັກຂຽດບໍ່ຈັກອຶ່ງທຸກຄົນ. ເບິ່ງ ໄປສ່ອງເບິ່ງນ້ຳຫຼາຍປານໃດແຫຼະ. ໂອ້ ນ້ຳຫຼາຍເຕີບເດ້ທຸກຄົນ. ມື້ແລງນີ້ບ່າວສັນຍາຊິຫາຈັບແຖວນີ້ໄດ໋. ໂອ້ ໂອ້ ຮ້ອງແລ້ວທຸກຄົນເອີຍ. ເອົາ ລໍລຸ້ນນຳກັນມື້ແລງທຸກຄົນ. ໂອ້ ກະຕອງເຈົ້ານີ້ຄັກເນາະ. ເຮັດໃຫ້ເມຍຫຼືເຮັດເອົາເອງອັນນີ້ຮະ? ເຮັດໃຫ້ເມຍ. ອໍ ເມຍກໍໄປຈັບບໍ່ມື້ແລງ? ຈັບ. ເຈົ້າລອຍເອົາ. ຂີ່ລົດຈັກໄປຫາຕັກນ້ຳກິນທຸກຄົນ ເພາະວ່ານ້ຳກິນໃນແຖວຖຽງມັນບໍ່ມີ ເວົ້າງ່າຍໆວ່າມັນບໍ່ມີນ້ຳກິນທຸກຄົນ. ເຂົາເຈົ້າວ່າທາງຖຽງພັນປານີ້ນ້ຳມັນໃສດີນະ ທາງຕີນພູອາເລົາທຸກຄົນ. ນ້ຳມັນກິນບໍ່ໄດ້ທຸກຄົນເອີຍ ຢູ່ພຸ້ນ ມັນ ເວົ້າງ່າຍໆວ່າມັນຂຸ່ນແຮງອີ່ຫຼີ. ຕົ້ມກິນກໍຍັງບໍ່ຢາກຄັກໃນໃຈ. ບ່າວສັນຍາເລີຍຕັດສິນໃຈມາຫານ້ຳໂບກຫີນ ຫຼືວ່ານ້ຳຫີນແບບມັນໃສໆທຸກຄົນ. ຫາເບິ່ງວ່າຊິມີຫຼືບໍ່. ບັນຍາກາດກະເລີ່ມຊິຄ່ຳແລ້ວ. ຈອດໄວ້ນີ້ແຫຼະທຸກຄົນ ຫາຍ່າງເບິ່ງນ້ຳກ່ອນນະ. ນ້ຳກິນບໍ່ມີທຸກຄົນເອີຍ. ປາດໂທ້ ສຽງອຶ່ງສະໜັ່ນຫວັ່ນໄຫວທຸກຄົນ. ໂອ້ ມີແຕ່ສຽງອຶ່ງນະ. ແຖວນີ້ຈະບໍ່ມີຜູ້ຄົນມາເດ້ທຸກຄົນ ບໍ່ມີຜູ້ຄົນເລີຍ. ໂອ້ ນ້ຳໃສຄືວ່າອີ່ຫຼີທຸກຄົນ. ນີ້ ເຮົາຊິເອົານ້ຳໂຕນີ້ແຫຼະເຮັດນ້ຳກິນ. ໃສຈິງຫຼິງເລີຍ. ປາດໂທ້ ດຽວນີ້ມັນກໍຄັກແລ້ວນະນີ້. ນີ້ ນີ້ທຸກຄົນ ໃສສ່ຳຕາແມວນີ້. ນີ້ ເອົາໂຕນີ້ແຫຼະເຮັດນ້ຳກິນທຸກຄົນ. ມາເອົານ້ຳກັບພໍ່ພານປ່າອີກແລ້ວທຸກຄົນ. ໂອ້ ມາຈັກຄົນເດນີ້ຫາ? ແຮະ ກໍວ່າມາຫ້າຄົນຫັ້ນແຫຼະ ຫັ້ນຂ້ອຍມາທາງຍ່າງ. ໂອ້ ໃຜຫ້າຄົນ? ຫ້າກໍວ່າໜຶ່ງພານຮຽງ ສອງເມຍພານຮຽງ. ໂອ້ ສາມເມຍພານຕ້ອມ. ໂອ້ ສີ່ຂ້ອຍ ຫ້າພານພູ ຄົນຫາກິນ. ເອົາ ສະບາຍດີ ສະບາຍດີ. ສະບາຍດີບ່າວສັນຍາ. ເອົາ ສະບາຍດີ. ເອົາ ຢູ່ດີມີແຮງ. ເອົາ ພໍ້ກັນເນາະ. ເອົາ ຢູ່ດີມີແຮງ. ໂອເຄ ໂອ້ ເປັນຈັ່ງໃດ ອຶ່ງຫຼາຍບໍ່ນະຫັ້ນ? ຄືຈັ່ງວ່າຮ້ອງເຫຍົາໆຢູ່. ໂອ້ຍ ແມງອັນນັ້ນໃດ໋ ຄັງແຄງໃດ໋ ຄັງແຄງໃດ໋ເດີ. ຮ້ອງຫັ້ນໃດ໋. ບໍ່ແມ່ນບໍ່ອຶ່ງ? ບໍ່ ບໍ່ແມ່ນອຶ່ງ. ນ້ອງຄັນຄົກຄັນຄາກ ຄັງແຄງ ຄັງແຄງ ກິນແລ້ວເບື່ອ. ອັນຮ້ອງຫຶນໆນີ້ໃດ໋. ແມ່ນ. ເຮົາວ່າອຶ່ງເຜົາ ບໍ່ແມ່ນບໍ່? ໜ້າ ເວົ້າໄປ ເຈົ້າ ມັນຮ້ອງໂຕ ໂຕນີ້ມັນຮ້ອງເອົາແດດ ເອົາແດດ ເອົາແດດ. ຄັງແຄງກິນບໍ່ໄດ້ໃດ໋ນີ້. ເອີ ກຳລັງຂຶ້ນມື້ນີ້ເນາະ. ແມ່ນ. ເຄື່ອງຂອງໄວ້ໃນຖຽງນີ້. ແມ່ນ ເພາະວ່າຄັນເຮົາຊິໄປຢູ່ຖຽງນານ້ອຍກະນ້ອງໝາເຮົາເດ້ ມັນ ມັນຊິບໍ່ເຂົ້າກັນ. ແມ່ນ. ເປັນຈັ່ງໃດ ມຸງແລ້ວບໍ່? ຂ້ອຍວ່າຊິມາມຸງຊ່ອຍ. ຍັງແຫຼະ ຍັງຊິໃຫ້ເຂົາປາດໄມ້ໃຫ້ຢູ່. ອໍ ມື້ໃດຊິມຸງ ມື້ໃດ? ຍັງຊິໃຫ້ເຂົາປາດໄມ້ມື້ອື່ນ ຫຼືວ່າມື້ຮື ເຂົາປາດແລ້ວ ທ່ຽວໜ້າຈັ່ງຊິໄດ້ມຸງ. ໂອ້ ທ່ຽວໜ້າຈັ່ງພ້ອມກັນມຸງເນາະ. ແມ່ນ. ແມ່ນທຸກຄົນເອີຍ. ອັນນີ້ຊິຍ່າງໄປຖຽງນານ້ອຍບໍ່ນີ້ຫາ? ແມ່ນ ຊິໄປຫາຫົວໜ້າ. ໄປໆໆ ພ້ອມກັນໄປເລີຍ. ໄປ ບ່າວສັນຍາກໍມາເອົານ້ຳກິນທຸກຄົນ ກັບພໍ່ພານປ່າເລີຍ. ໂອ້ຍ ມີແຮງພໍທີມງານຄົນຫາກິນແຫຼະທຸກຄົນເອີຍ. ແມ່ນ. ຈາກຖຽງນານ້ອຍເຮົາໄປຕັກນ້ຳນີ້ກໍໄກພໍສົມຄວນໃດ໋ ປະມານວ່າເກືອບຫຼັກພຸ້ນແຫຼະທຸກຄົນເອີຍ. ນີ້ ຮອດຖຽງນານ້ອຍແລ້ວບາດນີ້ ພານປ່າກໍມາທຸກຄົນ ເພິ່ນຍ່າງມາສອງຄົນ ແຕ່ວ່າທາງບ່າວສັນຍານີ້ມາສີ່ຄົນນະ ຂີ່ລົດມໍໄຊມາ. ຮອດຖຽງນານ້ອຍບາດນີ້. ເອົາລົງນະ ອຶບ ອັບ. ງາມ ງາມ ງາມ. ໄປທຸກຄົນ ໄດ້ເວລານາທີແລ້ວບາດນີ້. ບ່າວສັນຍາກໍຊິໄປກັນອຶ່ງນະທຸກຄົນເອີຍ ຊິໄປຈັບອຶ່ງມື້ນີ້ ເພາະວ່າຝົນຕົກມື້ເຊົ້ານີ້ ອຶ່ງຮ້ອງສະໜັ່ນຫວັ່ນໄຫວຢູ່ທຸກຄົນ. ບໍ່ຮູ້ວ່າຊິໄດ້ຫຼືບໍ່ທຸກຄົນ ໄປລຸ້ນນຳກັນ. ເພາະວ່າໂຕທີ່ຮ້ອງນີ້ກໍຄືອຶ່ງຢາງ ແລ້ວກໍອຶ່ງແດງ ແລ້ວກໍອັນຫຍັງແຫຼະເຂົາເຈົ້າເອີ້ນ ຄັງແຄທຸກຄົນ. ບ່າວສັນຍາກໍບໍ່ຮູ້ວ່າຄັງແຄມັນເປັນຈັ່ງໃດນະ. ໄປທຸກຄົນ ບັດນີ້ບ່າວສັນຍາຊິໄດ້ເດີນທາງຄົນດຽວ. ໂອ້ ຕາຍຊັ້ນນະ ບໍ່ແມ່ນກົບບໍ່ທຸກຄົນ. ໂອ້ ຕາບັກໃຫຍ່ແທ້. ຄັນຄາກ ບ່າວສັນຍາຄິດວ່າກົບໃດ໋ ພະຍາຄັນຄາກນີ້. ພໍ່ໃຫຍ່ເພິ່ນຈັບກ່ອນແລ້ວພຸ້ນທຸກຄົນ ບໍ່ຮູ້ວ່າເພິ່ນໄດ້ຫຼືບໍ່ນະ. ເພິ່ນຍ່າງມາແລ້ວ ເປັນຈັ່ງໃດ? ຮະ? ອຶ່ງນີ້ບໍ່ເຄາະນີ້ຄືບໍ່ເຫັນ ບໍ່ເຫັນ ບໍ່ ໂຕຮ້ອງນີ້ກໍບໍ່ແມ່ນອຶ່ງເນາະ. ບໍ່ ຕົວໜຽວໆຫັ້ນແຫຼະຮ້ອງ. ຄືອຶ່ງເຜົາມັນຊິຮ້ອງໂຕດໆໆໆໄດ້ແມ່ນບໍ່? ເອີ ອຶ່ງເຜົາມັນກໍໂຣດ ໂຣດ. ອໍ ອັນນີ້ອຶ່ງຢູ່ໝ່ອງໜຽວໆ ເຮົາກິນບໍ່ໄດ້ດອກ ເບື່ອເນາະ. ເອີ ເຂົາເອີ້ນວ່າຄັງແຄເນາະ. ເອີ ເອີ້ນວ່າຄັງແຄ. ອໍ ເທິງທ່ຽງມາກ່ອນ ເພິ່ນໃຫ້ເງິນກຽດດອກ. ແມ່ນ ໄປ ເຮົາກໍຊິເລາະລອງ ຝົນຕົກມາແລ້ວນີ້ ຊິເລາະລອງເບິ່ງ ຄັນບໍ່ເຫັນກໍຊິຢ່າທຸກຄົນເອີຍ. ໄປທາງອຶ່ງເຜົາຮ້ອງນີ້ແຫຼະທຸກຄົນ. ໂອດໆໆໆຢູ່ມັນຮ້ອງ ບໍ່ຫຼາຍກໍໄດ້ຈັກ 10 ໂຕນີ້ກໍເອົານະ. ກຳລັງມານອຶ່ງເຜົາໂຕໜຶ່ງທຸກຄົນເອີຍ. ໂອ້ ອັນນີ້ເຂົາເຈົ້າເອີ້ນວ່າຄັງແຄ ຄັງແຄ ອັນທຸກຄົນ ໂຕໜຽວໆນະ. ນີ້ ນີ້ ນ້ອງຄັນຄາກ ກິນນີ້ເບື່ອເດ້ທຸກຄົນ ເຂົາເຈົ້າວ່າເບື່ອນະ. ອຶ່ງເຜົານີ້ຍັງບໍ່ລົງ ຄັນວ່າຝົນຕົກກາງຄືນນີ້ອຶ່ງຫຼາຍໆທຸກຄົນ ແຖວພູຜານີ້ນະ. ໂອ້ ມີແຕ່ສຽງຄັງແຄຮ້ອງ. ໂອ້ ຕບັກໃຫຍ່ເລີຍທຸກຄົນ ອຶ່ງເຜົາ ມານແຫຼະ. ບ່າວສັນຍາກຳລັງໄດ້ສອງໂຕທຸກຄົນ ແຕ່ວ່າທາງພັນຮຽງກັບເມຍເພິ່ນຈັກໄດ້ ແລະ ຈັກຍັງນະ. ອຶ່ງມັນຮ້ອງບໍ່ຫຼາຍທຸກຄົນເອີຍ ຝົນຕົກແຕ່ເຊົ້ານີ້ນະ ກຳລັງໄດ້ສອງໂຕ. ເອົາ ຫາຕໍ່ໄປອີກເຮົາບາດນີ້. ມາຕາມພູຕາມຜານີ້ບໍ່ອຶດແນວກິນເດ້ທຸກຄົນ. ເບິ່ງນີ້ ເຫັດປວກໄກ່ນ້ອຍ ປາດໂທ້ ເປັນຊັ້ນເຕັມໝົດເລີຍທຸກຄົນ. ພຸ້ນ ມີແຕ່ເຫັດປວກໄກ່ນ້ອຍ ຂາວໝົດເລີຍນີ້ ແມ່ນໝົດເລີຍໃດ໋. ພຸ້ນ ພຸ້ນ ປາດໂທ້ ພຸ້ນ ເປັນຊັ້ນເປັນຊັ້ນຢູ່ ບໍ່ໄດ້ອຶດແນວກິນທຸກຄົນ. ອອກໝົດແລ້ວເຫັດປວກນີ້ ບາດຍາມເຫັດປວກເຂົ້າດໍຈັກໜ່ອຍ ໂອ້ຍ ທຸກຄົນເອີຍ ຖືກໍບໍ່ໝົດນະ. ຫອຍເລື່ອຍມັນມາກິນອັນເຫັດທຸກຄົນ ສອງສາມໜ່ວຍເລີຍໃດ໋. ພີ້ ຕົ້ນນີ້ກໍແມ່ນ ໄຕ່ມາກິນເຫັດທຸກຄົນ. ໄຕ່ມາກິນເຫັດ ເພາະວ່າເຫັດປວກນີ້ເປັນແຜ່ນເລີຍນີ້ ເຫັນບໍ່? ເປັນແຜ່ນເລີຍ. ປາດໂທ້ ສຽງຂຽດທຸກຄົນ ແຕ່ວ່າອຶ່ງບໍ່ອອກ ບ່າວສັນຍາງົງແຮງອີ່ຫຼີ. ບຸກເຂົ້າໄປລອງເບິ່ງ. ໂອ້ ນົກ ບໍ່ຮູ້ວ່ານົກຫຍັງ. ສຽງອຶ່ນໆຢູ່ທຸກຄົນ. ສຽງຂຽດໜ້ອຍເດ້. ລູກໄມ້ນີ້ບໍ່ດົນອອກເດ້ທຸກຄົນ. ມັນອີ່ມຊິມາແລ້ວກໍໄດ້ ໄປ. ໂອ້ ບໍ່ມີຫຍັງເລີຍທຸກຄົນ. ໄກຕາມໄກທຸກຄົນ ບາດນີ້ ບ່າວສັນຍາໄປຄົນດຽວນະ. ພັນຮຽງພັນຕ້ອມນີ້ໄປນຳກັນທຸກຄົນ ແລ້ວກະພັນລະຍາຂອງເພິ່ນ ນຳສຽງອຶ່ງໄປເລື້ອຍໆ ບ່າວສັນຍາກໍໄດ້. ຈາກນີ້ກັບຖຽງກໍປະມານ 2 ຫຼັກທຸກຄົນ. ອຶ່ງກຳລັງໄດ້ສອງໂຕ ທີ່ເຫຼືອມັນບໍ່ແມ່ນສຽງອຶ່ງທຸກຄົນ. ອັນນີ້ກໍຈັກຢູ່ໃສ ຫ້ອມພູຫ້ອມຜາໄປເລື້ອຍໆທຸກຄົນ. ຈັກໜ່ອຍບາດເຮົາເລາະກັບ ເຮົາກໍຊິເລາະກັບທາງເກົ່າ ເຮົາຢ້ານຫຼົງປ່ານະ. ໂຕນີ້ໜ້າຈະແມ່ນສຽງອຶ່ງ. ໄປທາງບົກບາດນີ້. ຮ້ອງດີຢູ່ທຸກຄົນ. ເຮົາບໍ່ຮູ້ວ່າເຮົາຮອດໃສເລີຍທຸກຄົນ. ໄປຄົນດຽວບໍ່ຮູ້ວ່າບ່ອນໃດບ່ອນໃດ. ເຮົາຊິກັບນີ້ ເຮົາຊິກັບທາງເກົ່າເດ້ທຸກຄົນ. ຊິໄປບຸປ່າຫຼົບຄືນອີກ. ເຮົາບໍ່ຮູ້ຈຸດນີ້ ເຮົາຢູ່ລະບາດນີ້. ໄປເລື້ອຍໆ ໄປຄົນດຽວ. ໄປທຸກຄົນ ລຸຍເລີຍ. ໝົດນ້ຳໝົດທຸກຄົນເອີຍ. ໂຕດໆ ໂຕດໆ ນີ້ມັນບໍ່ແມ່ນອຶ່ງເດ້ທຸກຄົນ ມັນເປັນຂຽດໄປ. ແຕ່ວ່າອຶ່ງບໍ່ຢາກມີ. ບ່າວສັນຍາກໍຊິໄດ້ເດີນທາງກັບແລ້ວທຸກຄົນເອີຍ. ເຮົາໄປໃກ້ຂຶ້ນແລ້ວກໍວ່າແມ່ນ. ບຸມາເລື້ອຍໆ ບໍ່ຮູ້ວ່າຊິກັບທາງໃດບາດນີ້. ງົງເລີຍ ໝົດຕຶບເລີຍ. ຄັນມີເປ້ຍັງວ່າຊິຜູກເປ້ ປ້ປະນີ້ ແລ້ວກໍຫາຈັບແຖວນີ້ ແລ້ວກໍນອນນີ້ທຸກຄົນເອີຍ. ອັນນີ້ເຮົາບໍ່ໄດ້ຖືເປ້ມານະ. ອຶ່ງສອງສາມໂຕຮ້ອງ ແຕ່ມັນຮ້ອງດັງ ນ້ຳມັນຫຼາຍທຸກຄົນ ບໍ່ເຫັນຫົວໂປໂລມານະ. ມັນໝົດອັນນີ້ໂຕໜຶ່ງ ຫັ້ນໂຕໜຶ່ງ ແຮງບຸແຮງຫົກທຸກຄົນ. ເຮົາບໍ່ຮູ້ວ່າເຮົາຊິໄປທາງໃດນະບາດນີ້ ມາຕຶບເລີຍ. ປາດໂທ້ ໄປທາງໃດບາດນີ້ ແຮງບຸແຮງຫົກໄປເລື້ອຍໆ. ຊິກັບຫຼືຊິໄປຕໍ່ວະ? ບໍ່ມີທາງໄປແລ້ວເດ້ທຸກຄົນ ມັນເປັນໜ້າຜາເລີຍ. ໂອ້ ບໍ່ມີທາງໄປທຸກຄົນ ຕ້ອງໄດ້ກັບຄືນນະ ກັບຄືນ ກັບຄືນ ບໍ່ໄດ້ແນວນີ້ ມັນບໍ່ມີທາງໄປແຫຼະ ທາງຕັນແຫຼະທຸກຄົນ. ຮຽບຮ້ອຍທຸກຄົນ ບໍ່ແມ່ນຮຽບຮ້ອຍຫຍັງໃດ ຫຼົງທາງເມືອແຫຼະ. ບຸໄປບຸມາ ບຸມາບຸໄປ ລືມທາງເມືອທຸກຄົນເອີຍ. ເຈັບບາດນີ້ ແຮງບຸມາແຮງຫົກ ເຮົາຊິໄປທາງໃດບາດນີ້? ເອົາ ບຸໄປເລື້ອຍໆ. ເອົາ ບາດນີ້ຊິໄປທາງໃດອີກບາດນີ້? ເຈັບ ລົງທິບແລ້ວທຸກຄົນ. ເອົາ ບຸຂຶ້ນໄປເລື້ອຍໆ. ຢາກໄປຕາມຫ້ອງກໍໄປບໍ່ໄດ້ ຫົກແຮງອີ່ຫຼີ. ເອົ້າ ຈັກແມ່ນຈັກບໍ່ລະທຸກຄົນ. ໃສ່ບາດນີ້ ເຊັດຈັ່ງໃດມັນຄັກ. ບໍ່ເຄີຍມາໄດ໋ນີ້ໄດ໋. ເອົາ ໄປເລື້ອຍໆທຸກຄົນເອີຍ. ເບິ່ງ ບ່າວສັນຍາຊິຫາທາງກ່ອນ. ອອກດ່ານຈັ່ງໄດ້ຈື່ທຸກຄົນເອີຍ. ຄັນບໍ່ອອກດ່ານກໍບໍ່ຈື່. ມັນຫົກແຮງອີ່ຫຼີ. ໂອ້ໂທ້ ໄປຄົນດຽວນີ້ບໍ່ໄດ້ ບໍ່ໄດ້. ຈົນອອກດ່ານຈັ່ງໄດ້ຈື່. ໃຄແຕ່ວ່າຈື່ນີ້ນະ ເຂົາວ່າບໍ່ຈື່ນີ້ ຫ້ວຍ ບ່າວສັນຍາຊິນອນຕາມພະລານຫີນນີ້ແຫຼະທຸກຄົນເອີຍ. ນອນໃຫ້ຍຸງກິນໃນນີ້ແຫຼະ. ປານນີ້ຈັ່ງໄດ້ຈື່. ໄປກັບຖຽງນານ້ອຍກ່ອນທຸກຄົນ. ບໍ່ຮູ້ວ່າທາງນາຍພານເພິ່ນໄດ້ຫຼາຍຫຼືບໍ່ຫຼາຍນະ. ທັງພານຮຽງ ແລ້ວກະພັນລະຍາເພິ່ນ ສາວຕ້ອຍ ແລ້ວກະພານຕ້ອມກັບເມຍເພິ່ນທຸກຄົນເອີຍ. ບ່າວສັນຍາໄປຄົນດຽວ. ໄປແຂ່ງກັນລອງເບິ່ງວ່າໃຜຊິໄດ້ຫຼາຍ. ອີຫຍັງນະ? ປາໄປຈັບທາງໃດນີ້ຫະ? ເທິງອຶ່ງອ່າງ ເທິງກະປູຫີນ. ອໍ ປາດໂທ້ ກະປູຫີນກະຫຼາຍ. ໂອ້ຍ ອຶ່ງເລີຍຊິຕາຍ ຄັນເວົ້າແນວນີ້. ອີປູຊິແຍກອອກແລ້ວນີ້. ແຍກອອກ ແຍກອອກ. ອີປູຫີນໜີບອຶ່ງແລ້ວ. ໂອ້ ພໍແລ້ວ ພໍແລ້ວ. ໝານຍາ ໝານບໍ່ ຂ້ອຍໝານບໍ່? 10 ໂຕ. ເອົາຖອກໃສ່ແຕ່ກ່ອນ. ໃສ່ຂອງ ບໍ່ເຫັນເຮີ້ຍ ໄປທາງໃດກໍບໍ່ເຫັນ. ເອົາທາງມາເຂົາບໍ່? ມາທາງເຂົາມາ. ອໍ ກະປູ ເອົາໃສ່ນີ້ ກະປູ. ຈົກອຶ່ງ ທາງໃສ່ກະສອບ ໄປ. ແມ່ລະວັງອີປູບໍ່ໄດ້ຫັກຂາໄດ໋. ຄືບໍ່ເລືອກເອົາກະປູໃຫ້ພານຮຽງ? ໄດ້ຊິເລືອກອອກກ່ອນ. ໂອ້ ບໍ່ເລືອກບໍ່ໄດ້ໄດ໋ ເຮັດເລີຍ. ຂ້າມຄົນລົງ. ອຶ່ງອັນນີ້ກໍຄືປີນຂຶ້ນເລີຍ. ເອົາລົງ ລົງ. ເຊັດ ກົບມັນໜີບ ໜີບຫຼັງ ອີປູໜີບໄວ້ ຍ່າງບໍ່ໄດ້ຕົວອື່ນ. ໂອ້ ໜີບໄວ້. ໂອ້ ບໍ່ ເຈົ້າບໍ່ເລືອກກະປູໄວ້ບໍ່ໄດ້ອັນນີ້. ພໍດີໄດ້ເຄິ່ງສອບເລີຍທຸກຄົນເລີຍ. ບໍ່ ໂທ້ ມີແຕ່ໂຕໃຫຍ່ ເຈົ້າໄປໃສມາ? ຂ້ອຍເລາະລົງລຸ່ມບໍ່ເຫັນ. ຕາຍອຶ່ງບາດນີ້ ເຂົາຂຶ້ນທາງທຽງພັດປາກໍດີແລ້ວເດ້. ໂອ້ ນີ້ກໍປະ ຫັກອັນນັ້ນມັນ. ນີ້ ມັນປະໂລດ. ໂອ້ ເຫຼັ້ນລະບົບ. ເຈີອຶ່ງໄມ້ໄຜ່ເດີທຸກຄົນເອີຍ. ຕະ ນີ້ບາດນີ້ ໂອ້ ໂອ້ ອໍ ໄຂ່ເຕັມທ້ອງເລີຍທຸກຄົນ. ບາດນີ້ແລ້ວກໍພໍດີເຄິ່ງສອບ ເຄິ່ງສອບ ຢາກໄປຫາສາວເດ້ທຸກຄົນ. ປະມານ 7-8 ໂລທຸກຄົນເອີຍ. ເອົາ ມັດໄວ້ບາດນີ້. ຫຼັງຈາກຈັບອຶ່ງແລ້ວທຸກຄົນ ເຮົາກໍຊິໄປຫາໄຕ່ຕາ ແລ້ວກໍຫາເຍືອງອຶ່ງເຍືອງກົບເລີຍນະ. ພຸ້ນ ຢູ່ດ່ານຝຣັ່ງພຸ້ນແຫຼະທຸກຄົນ. ເຮົາໄປນຳກັນສາມຄົນ ກໍຄືພານຮຽງ ແລ້ວກໍພານຕ້ອມ ບ່າວສັນຍາທຸກຄົນ. ໄປລຸ້ນນຳກັນວ່າຊິໝານຫຼືບໍ່ທຸກຄົນ ໃນຄ່ຳຄືນນີ້ນະ. ປາດໂທ້ ສຳມາໂຕໃຫຍ່ແທ້ນີ້ ຊິໃຊ້ ໃຊ້ພານຮຽງ ໃສ່ນຳຂ້ອຍນີ້. ໃສ່ທາງຫຼັງເຈົ້າ. ປາດໂທ້ ສຳມາໂຕໃຫຍ່ແທ້ທຸກຄົນ. ປາດໂທ້ ໃຫຍ່ຄັກອີ່ຫຼີ. ໂອ້ ນີ້ແຫຼະທຸກຄົນ ມັນປະສົມພັນກັນ. ເຮົາຊິເອົາມາເຮັດພໍ່ພັນແມ່ພັນບ້ານເຮົາ. ໂຕຫະ ບໍ່ຫັກຄານບໍ່? ປາດໂທ້ ອັນນີ້ບໍ່ຫ້ອງອົບໆເດ້ນີ້ຫະ. ກົບຫ້ອງແຖວດ່ານທຸກຄົນເອີຍ. ເຮົາຊິໄດ້ຍ່າງເບິ່ງກົບກ່ອນ. ໂອ້ ທັງອຶ່ງທັງກົບ. ເອົາ ແຍກກັນລອງເບິ່ງ. ອັນນັ້ນພານຕ້ອມທຸກຄົນ ແຕ່ວ່າພານຮຽງຈັກໄປທາງໃດລະ. ປາດໂທ້ ໂຕໃຫຍ່ເດ້ທຸກຄົນ. ປາດໂທ້ ເກືອບບໍ່ໄດ້ທຸກຄົນເອີຍ. ໃຫຍ່ເດ້. ຫ້ອງຢູ່ເທິງທຸກຄົນ. ໂອ້ ໃສ່ວະ. ໃສ່ ຂຶ້ນມາດ່ານນີ້ ໄດ້ກົບປະມານສາມຄູ່ ສາມຄູ່ກັບໂຕໜຶ່ງທຸກຄົນ ລວມໝົດແລ້ວປະມານເຈັດໂຕນະ. ແຕ່ວ່າພານຮຽງບໍ່ຮູ້ວ່າເພິ່ນໄດ້ຈັກໂຕທຸກຄົນ. ອຶ່ງກໍບໍ່ອອກທາງນີ້ ໄປ. ໂອ້ ເພິ່ນຍ່າງໄປກ່ອນລະທາງນັ້ນ ເພິ່ນວ່າໄປເຍືອງທາງດ່ານຝຣັ່ງ ເພິ່ນວ່າ. ຮ້ອງສະໜັ່ນເລີຍທຸກຄົນ. ໂອ້ ໂຄມກັນ ໂຄມກັນເລີຍທຸກຄົນເອີຍ. ໂອ້ ສອງສາມໂຕ. ເອົາກ່ອນໂຕນີ້. ປາດໂທ້ ສີ່ໂຕເລີຍທຸກຄົນ. ໂຕໜຶ່ງ ໂອ້ຍ ໂຕໜຶ່ງ ເຕັມອ່າງເລີຍ ເຕັມມືເລີຍທຸກຄົນນະ. ໂອ້ ໂຕດຽວນີ້ເຕັມມືເລີຍ. ໂອ້ ໃຫ້ເພິ່ນພານຮຽງໄລ່ເລີຍ. ເອົາ ເຮົາກໍຊິໃສ່ຕອງກ່ອນທຸກຄົນ. ເສັດ ໂຕນີ້ກໍໂຕໜຶ່ງ. ເຫັນ ໃນນີ້ມີແຕ່ອຶ່ງແດງ. ບໍ່ມີ ນີ້ ນີ້ ສອງໂຕນັ້ນນີ້ ອຶ່ງແດງ ເອົາບໍ່ອຶ່ງແດງ? ພັນຕ່ຳວ່າບໍ່ເອົາ ຊິເຮັດຈັ່ງໃດຈຶ່ງຊິໄດ້ກົບແນວນີ້? ໂຕບັກໃຫຍ່ເລີຍສອງໂຕ. ອໍ ນ້ຳເລິກໄດ໋ ເລິກແລ້ວຈົນແນມບໍ່ເຫັນ. ເຫັນ ມັນຢູ່ເປັນຄູ່ເປັນຄູ່ຢູ່. ນີ້ທຸກຄົນ ໂອ້ ນີ້ ນີ້ຄູ່ໜຶ່ງນີ້ ນີ້ ເຫັນບໍ່? ປາດໂທ້ ເປັນຄູ່ເປັນຄູ່ເລີຍທຸກຄົນເອີຍ. ເຫັນນີ້ແຫຼະທຸກຄົນນີ້ ນີ້ ບ່ອນມັນຢູ່ທຸກຄົນ. ໂອ້ ອຶ່ງເຖົ້າໄດ໋ນີ້ໄດ໋ ນີ້ ບັກໃຫຍ່ເລີຍທຸກຄົນ. ປາດໂທ້ ຖ້າກວດເອົາກ່ອນ ຍັງຫຼາຍຄູ່ຢູ່. ໂອ້ ຄັກແລ້ວ ຄັກແລ້ວທຸກຄົນ ມັນສົນຢູ່ນະ ຍັງຢູ່ໃນແຄມນ້ຳພຸ້ນກໍຫຼາຍເດ້ທຸກຄົນ. ນີ້ ນີ້ ເຫັນອີກແລ້ວທຸກຄົນ ນີ້ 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 ຫົວປະຫຼໍ່ເລີຍນີ້ ນີ້ ເປັນຄູ່ເລີຍ. ເພິ່ນຊຽນມຸງຢູ່ທຸກຄົນ ສະໄດສ່ຳໜຶ່ງບໍ່ໄດ້ເຫັນໃດ. ນີ້ ອອກມາແລ້ວ ປໍ ເຕັມກຳເລີຍ ເຕັມກຳເລີຍທຸກຄົນ. ຖ້າເອົາອີກບາດນີ້ ມັນຍັງຫຼາຍຢູ່ເດ້ທຸກຄົນ. ໂອ້ ມັນໝົດຢູ່ໃນນ້ຳ. ບ່າວສັນຍາໄດ້ສີ່ຄູ່ຫ້າຄູ່ແລ້ວ ພໍດີ 10 ໂຕເລີຍທຸກຄົນ. ໃສຂອງເຈົ້າພັນຮຽງ? ອັນນີ້ ໂອ້ ສຳບາຍໄດ້ໜ້ອຍໜຶ່ງແທ້ນີ້ຮະ. ໂອ້ ຜູ້ດຽວ ເຈົ້າບໍ່ໄດ້ໃສ່ນຳບໍ່ພັນຕອມ? ຜູ້ດຽວໄດ້ ຜູ້ດຽວ ເຮົາສອງຄົນ. ໂອ້ ເຮົາສອງຄົນ ຂ້ອຍໄດ້ຫຼາຍກວ່າພວກເຈົ້າ. ໂອ້ ສູ້ເພິ່ນບໍ່ໄດ້ເດ້. ໂອ້ ຊັ້ນເດ້ ຄືຊິວ່ານາຍພານເນາະ. ປາດໂທ້ ເມືອນີ້ເມຍແພງເພິ່ນກໍຍິ້ມເປີ້ຍແລ້ວເນາະ. ປາດໂທ້ ຢ່າພໍດອກ ເພິ່ນຈັ່ງເອົາເມຍມານຳ. ມານເດີຄົນເຮົານີ້. ຈັກໂມງລະພັນຮຽງຕອນນີ້? ທ່ຽງຄືນແລ້ວ ທ່ຽງຄືນແລ້ວ ພໍດີທ່ຽງຄືນທຸກຄົນເອີຍ. ຊິໄດ້ກັບກ່ອນບັດນີ້. ທາງພັນຮຽງເພິ່ນກໍໄດ້ຫຼາຍເຕີບເດ້ທຸກຄົນ. ບ່າວສັນຍາກັບພັນຕ້ອມນີ້ກໍ ໂອ້ ໄລ່ລວມແລ້ວນີ້ກໍ ອຶ່ງນີ້ກໍປະມານ 10 ປາຍຄູ່ທຸກຄົນ. ກົບນີ້ກໍປະມານ 10 ປາຍຄູ່ຄືກັນ ປະມານນີ້ແຫຼະທຸກຄົນ. ແຕ່ວ່າເມືອໜ້ອຍໄປສົມທົບເບິ່ງກັບອັນທາງອີ່ພໍ່ຢູ່ກະທັບພຸ້ນ ວ່າຊິໄດ້ຫຼາຍປານໃດ. ພັນຮຽງ ປາ ສອງໂຕເລີຍ ຈະເອົາໂຕນີ້ເດີ ຂ້ອຍຊິເອົາໂຕນັ້ນເດີ. ໂອ້ ສາມໂຕເລີຍ. ນີ້ ນີ້ນ້ອງນີ້ ນີ້ນ້ອງໜ້ອຍນີ້ ສອງໂຕເລີຍ. ເຊັດ ໂຕນັ້ນໄປທາງໃດລະເຮີ້ຍ? ຜູ້ ຜູ້ ແມ່ນບໍ່ ແມ່ນບໍ່? ໂອ້ ໂຄ້ງກັນກໍແມ່ນ. ຢຸດ ຢຸດ ຢຸດ. ໂອ້ຍ ໂອ້ ໂຄ້ງກັນກໍແມ່ນ. ແມ່ນໃສໂຕນີ້ນີ້ເດ້? ຜູ້ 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 ວ່າໂຕໃຫຍ່ຜູ້ ເຂົານັ້ນແຫຼະ. ເອົາໃສ່ເລີຍ. ປາດໂທ້ ທຸກຄົນເອີຍ ສີ່ຫ້າໂຕເລີຍ. ນີ້ໂຕໃຫຍ່ນີ້ ມາລັດ ມາລັດ. ຖ້າພັດຕ່ຳຜົມກໍມີໄດ໋. ໂອ້ ຕາມັນ ນີ້ ມັນຊິເຂົ້າງຸນຫີນອັນນີ້ບັກໃຫຍ່ເລີຍໄດ໋. ບາດນີ້ກໍຮອດຖຽງນານ້ອຍແລ້ວທຸກຄົນ. ເພື່ອຊິຍ່າງຮອດນີ້ກໍພໍດີຕີ 1 ທຸກຄົນເອີຍ ປະມານນັ້ນແຫຼະ ຄິດວ່າເນາະ ພັນຕ້ອມເນາະ. ແມ່ນ ເພາະວ່າກີ້ນີ້ 12 ໂມງປາຍເດ້ ເພື່ອເຮົາຊິມາຮອດ ບໍ່ແມ່ນຂອງໃກ້ໆເດ້ທຸກຄົນ. ໄປເບິ່ງນຳກັນວ່າກົບໄດ້ຫຼາຍຫຼືບໍ່ຫຼາຍ. ແມ່ນບໍ່ອຶ່ງເຜົານະ? ແມ່ນບໍ່? ເບິ່ງດູ ແມ່ນບໍ່ແຫຼະ? ບໍ່ແມ່ນ ກະປຸກໄປໝົດ ເສັດບາດນີ້ ໄດ້ຊິໄດ້ກິນ. ໄປໄດ້ພັນຮຽງ ກະປູໄປໝົດ ກະປູໄປເບິດ. ປາດໂທ້ ໝົດເລີຍ. ເຫຼືອຈັກໂຕນະ? ເຫຼືອກະປູສອງໂຕ ສາມໂຕ ນີ້ ໝົດເລີຍທຸກຄົນເລີຍ. ສ່ຳເອົາມາປ່ອຍ ເອົາມາປ່ອຍໄວ້ວາງຕົວນີ້ໃຫ້ມັນຫຼາຍຂຶ້ນ. ຮະ ບາດນີ້ກໍໄວ້ກົບໄວ້ອຶ່ງກ່ອນທຸກຄົນ. ນັບໆ ໄດ້ຈັກໂຕນະພັນ? ຫ້າ ຫົກ ເຈັດ ແປດ. ຫ້ວຍ ໃສ່ກົບເຮົາໝົດເທົ່ານີ້ບໍ່? ເກົ້າ. ໂອ້ ໄປນຳທຸກຄົນເອີຍ ຂອງບ່າວສັນຍາກັບຂອງພັນຕ້ອມ ລວມທັງໝົດນີ້ໄດ້ຈັກໂຕພັນຕ້ອມອັນນີ້ຮະ? 48 ໂຕທຸກຄົນເອີຍ. ປະມານຈັກໂລ ເຈົ້າຍ່ອມເບິ່ງດູ. ໂອ້ ປະມານ 6 ໂລ 7 ໂລ 6 ໂລ 7 ໂລ ແມ່ນບໍ່ພັນຮຽງ? ປະມານນັ້ນແຫຼະ ແຕ່ວ່າກະປູໄປໝົດທຸກຄົນເອີຍ. ອຶ່ງນີ້ໄດ້ 12 ໂຕ ອຶ່ງໄດ້ 12 ໂຕທຸກຄົນ. ນີ້ມັດໄວ້ເປັນທີ່ຮຽບຮ້ອຍແລ້ວ ອຶ່ງ ພໍດີໄດ້ເຄິ່ງສອບ. ມີແຕ່ຊິພັກຜ່ອນແລ້ວທຸກຄົນເອີຍບາດນີ້. ໂອ້ ຂອງຢູ່ຂອງກິນກະແຫ້ງໝົດແລ້ວ. ເຮັດຫຍັງພັນຕ້ອມນະ? ຈີ່ກະປູ ຈີ່ກະປູ ຈີ່ 98 ຈີ່ 98. ເອົ້າ ຄືວ່າ 98? ກປ ກະປູ ອໍ 98 98 ເນາະ. ໄປຫາເຍືອງກົບເຍືອງອຶ່ງກໍຖືວ່າໄດ້ຫຼາຍພໍສົມຄວນທຸກຄົນເອີຍ. ຄັນວ່າຝົນຕົກກາງຄືນນີ້ຊິໄດ້ຫຼາຍກວ່ານີ້ໄດ໋ ແຕ່ວ່າອັນນີ້ຝົນຕົກແຕ່ເຊົ້າພຸ້ນ ພັນຕ້ອມກັບອີ່ພໍ່ເພິ່ນວ່ານະ. ມີແຕ່ວ່າມື້ອື່ນເຮົາຊິຄົວແລງກ່ອນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມວິດີໂອໜ້າທຸກຄົນ. ສຳລັບວິດີໂອນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.